ຮາຍ ສະບາຍດີຊາວໂລກເນາະ. ມື້ນີ້ບ່າວຫີນມາຢູ່ໂພນໂຮງເນາະ. ຄືມື້ນີ້ບ່າວຫີນກໍມາເສັງເຂົ້າບັນຈຸລັດຖະກອນຄູເນາະ. ກະບໍ່ແນ່ໃຈວ່າຈະໄດ້ຫຼືບໍ່ເນາະ, ກະລອງມາເສັງເບິ່ງ ເພາະວ່າເພິ່ນເປີດໂອກາດໃຫ້ມາເສັງແລ້ວເນາະ. ຄືຕອນນີ້ກະບ່າວຫີນກໍມາເຊົ່າຫ້ອງພັກຢູ່ຊົ່ວຄາວເນາະ ຄືນນີ້ເນາະ. ແລ້ວຕອນນີ້ບ່າວຫີນກະກຽມອຸປະກອນໄປເລາະຖ່າຍຮູບຫຼິ້ນເນາະ. ດຽວຈະເບິ່ງເນາະວ່າບ່າວຫີນຈະໄປທາງໃດເນາະ. ອັນນີ້ກໍຢູ່ແຖວວົງວຽນໂພນໝີເນາະ, ຢູ່ໃກ້ໆວົງວຽນນີ້ແຫຼະ. ອາດຈະລອງໄປຖ່າຍໂຮງຮຽນເນາະ. ຕອນນີ້ກໍມາຢູ່ທີ່ໂຮງຮຽນໂພນໝີເນາະ, ເພິ່ນກຳລັງແຂ່ງກິລາບານເຕະເນາະ ຕອນນີ້ນະ. ຕອນນີ້ນ້ອງໆເພິ່ນມາເຊຍຢູ່ຂ້າງສະໜາມນະ. ຕອນນີ້ກໍຢູ່ໃນໂຮງຮຽນໂພນໝີເນາະ, ກໍບັນຍາກາດເພິ່ນກຳລັງເຕະບານເນາະ, ນ້ອງໆກຳລັງເຕະບານ. ປະຕູ ຍິງໄດ້ປະຕູແລ້ວເນາະ. ກໍພາໄປເບິ່ງຂ້າງສະໜາມ. ຢ່າລືມຄວາມສາມັກຄີເນາະ, ບ້ານເປັນໜ່ວຍມົນເນາະ, ບໍ່ແມ່ນຂອງຜູ້ໃດ ລົງແຂ່ງຂັນນະ. ຕອນນີ້ກໍວາບມາທີ່ຂົວປາກກະຍຸງເນາະ ຫຼືວ່າຂົວມາລີນີເນາະ, ມາຊົມບັນຍາກາດຂົວນ້ຳງື່ມເນາະ. ບັນຍາກາດຍາມແລງ, ດຽວຈະພາໄປເບິ່ງນ້ຳງື່ມເນາະ, ທາງໜ້ານີ້ເຫັນບໍ່? ຖ້າໃຜຜ່ານຂົວໂຕນີ້ເນາະ ກໍຈະໄດ້ເສຍຄ່າເດີນທາງ ຄ່າຂ້າມມາເນາະ ປະ ວ່າເມື່ອກ່ອນນີ້ເພິ່ນບໍ່ມີຂົວນີ້ ເພິ່ນກໍຈະໄດ້ຂີ່ເຮືອເນາະ ຂີ່ເຮືອ ເຫັນບໍ່ ທ່າເຮືອຢູ່ນີ້ເນາະ. ອັນນີ້ແມ່ນນ້ຳງື່ມເນາະ ນ້ຳກໍຂຽວງາມເນາະ. ຝັ່ງນີ້ກໍຄືກັນເນາະ ເຫັນບໍ່ ງາມໄປເລີຍເນາະ. ຕົກໃຈເບິດ ເມື່ອກີ້ນີ້ລົດໃຫຍ່ກາຍໄປເນາະ ຂົວມັນໂຍກໂຍກຂຶ້ນນະເນາະ ທີ່ວ່າຂົວແບບມັນຈະຫັກຫັ້ນນະເນາະ ມັນອອດໆ ໂຍກໆ ມາເບິ່ງນ້ຳງື່ມເນາະ. ມີຜູ້ບ່າວຜູ້ສາວບໍ ມາລົມກັນຢູ່ນີ້ເນາະ ຂົວຂ້າມນ້ຳງື່ມມາລີນີເນາະ ເພິ່ນສຳປະທານໄວ້ 38 ປີເນາະ ສຳປະທານ 38 ປີ ນັບຕັ້ງແຕ່ປີ 2015 ໄປຫາ 53 ກໍຖືວ່າດົນເຕີບເນາະ ເປີດທົດລອງໃຊ້ຕັ້ງແຕ່ 2014 ເປີດຢ່າງເປັນທາງການແມ່ນປີ 2015 ເນາະ. ແລະນີ້ກໍເປັນຂົວຂ້າມ. ໂອເຄແລ້ວ ບາດນີ້ບ່າວຫີນກໍຈະກັບໄປທີ່ພັກກ່ອນລະ ມັນຮ້ອນ ມັນຍັງຮ້ອນຢູ່ ລືມເບິ່ງໂມງເນາະ ຄິດວ່າຈະຄ່ຳແລ້ວຊັ້ນດອກ ມາເບິ່ງຫາກະ 3 ໂມງ 4 ໂມງ ນັກຮຽນເພິ່ນຍັງບໍ່ທັນເລີກຮຽນຊ້ຳ. ນີ້ກໍມາຮອດຫ້ອງແລ້ວເນາະ ຫ້ອງກໍຈະປະມານນີ້ເນາະ. ມີຕູ້ ມີຕຽງດ່ຽວເນາະ ແຕ່ວ່າມີສອງໝອນເນາະ ແລະມີຫ້ອງນ້ຳ ມີແອ ພັດລົມ ອີ່ຫຍັງຕ່າງໆເນາະ ແລ້ວກໍມີໂທລະທັດ ແລ້ວກໍຫ້ອງນ້ຳສ່ວນໂຕເນາະ ແປັບ ກະປະມານນີ້ເນາະ ແລ້ວກໍມີ ໜ້າຈະໃຊ້ບໍ່ໄດ້ລະ ຝັກບົວໃຊ້ບໍ່ໄດ້ເນາະ. ຫ້ອງໜຶ່ງລາຄາ 150,000 ກີບເນາະ ຕໍ່ຄືນ. ສຳລັບຄືນນີ້ເນາະ ບ່າວຫີນກໍຈະໄດ້ນອນພັກຢູ່ນີ້ເນາະ ໜຶ່ງຄືນ ເພື່ອກຽມເສັງມື້ອື່ນເນາະ ກະລອງເບິ່ງເນາະວ່າຈະໄດ້ຫຼືບໍ່ເນາະ. ສຳລັບຄລິບນີ້ກະຈະຂໍລາຈົບພຽງເທົ່ານີ້ເນາະ ແລ້ວມື້ອື່ນລອງເບິ່ງເນາະວ່າເວລາເສັງແລ້ວເນາະ ບ່າວຫີນຈະໄປໃສຕໍ່ເນາະ ຖ້າວ່າບໍ່ມີນ້ຳມັນ ບ່າວຫີນກະຫານ້ຳມັນແລ້ວກະກັບບ້ານເນາະ ຖ້າວ່າມີເຫຼືອ ບ່າວຫີນກໍຈະພາໄປເລາະນັ້ນນີ້ເນາະ.